ສະບາຍດີສູ່ຜູ້ສູ່ຄົນ, ພົບກັບຊ່ອງພາກອນໄອຕິມແຊບ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ແມ່ບ້ານເພິ່ນຊິມານຳສະເໜີເມນູປີ້ງໄກ່ລາດເດີພີ່ນ້ອງເດີ. ນີ້ເພິ່ນຊິເຮັດເມນູປີ້ງໄກ່ລາດມື້ນີ້ພີ່ນ້ອງ. ນີ້ເພິ່ນຊິເຮັດເມນູປີ້ງໄກ່ລາດໃຫ້ກິນເດີມື້ນີ້ເດີ. ນີ້ກໍເປັນເຄື່ອງປຸງມັນເນາະ, ເພິ່ນຊິຕຳເນາະ, ຕຳໃຫ້ລະອຽດ ແລ້ວກໍໄປໝັກໃສ່ກັບເນື້ອໄກ່ເດີພີ່ນ້ອງເດີ. ນີ້ກ່ອນປີ້ງເດີ. ນີ້ກ່ອນອື່ນເພິ່ນກໍເອົາເຄື່ອງປຸງໃສ່ເນາະ, ຫຼັງຈາກນັ້ນເພິ່ນກໍຊິຕຳເນາະ, ຕຳໃຫ້ລະອຽດເນາະ, ໝຸ່ນລະອຽດເດີພີ່ນ້ອງເດີ. ນີ້ໝຸ່ນລະອຽດເທົ່າໃດຍິ່ງດີເດີພີ່ນ້ອງເດີ. ນີ້ເຄື່ອງປຸງເນາະ, ນີ້ເພິ່ນກໍໄດ້ທຳການຕຳເນາະ. ນີ້ຕຳແລ້ວແລ້ວພີ່ນ້ອງ, ນີ້ຕຳແລ້ວແລ້ວ ເພິ່ນກໍຊິເອົາອອກມາເນາະ ໃສ່ກັບເນື້ອໄກ່ທີ່ເພິ່ນກຽມໄວ້. ນີ້ເນາະ ໃສ່ກັບເນື້ອໄກ່ເພິ່ນກຽມໄວ້. ຫຼັງຈາກນັ້ນເພິ່ນຊິໂຄເລ ໂຄເລ ໂຄເລເນາະ, ໂຄເລໃຫ້ເຂົ້າກັນເນາະ ກັບເຄື່ອງປຸງເນາະ, ໃຫ້ເນື້ອໄກ່ເຂົ້າກັບເຄື່ອງປຸງລະອຽດເນາະ. ແລ້ວກໍໝັກໄວ້ໜ້ອຍໜຶ່ງ, ໃຊ້ເວລາປະມານ 5 ນາທີກໍໄດ້ເດີພີ່ນ້ອງເດີ. ໝັກໄວ້ໜ້ອຍໜຶ່ງເນາະ ກ່ອນຈະເອົາໄປປີ້ງເດີພີ່ນ້ອງເດີ. ໃນການປີ້ງນີ້ກໍປີ້ງໃສ່ໄຟກາງເດີພີ່ນ້ອງເດີ, ກາງສະໝ່ຳສະເໝີເນາະ, ກໍຄືຮ້ອນສະໝ່ຳສະເໝີ, ບໍ່ໃຫ້ໄຟແຮງໂພດເນາະພີ່ນ້ອງເນາະ. ຄັນໄຟແຮງໂພດນີ້ມັນຊິກາຍເປັນໄໝ້ກ່ອນສຸກເນາະ, ເຮັດໃຫ້ເນື້ອໄກ່ໄໝ້ ຫຼືວ່າກອບທາງນອກ ແຕ່ວ່າທາງໃນມັນຈະບໍ່ທັນສຸກເນາະ. ອັນນີ້ຄັນເຮົາເຮັດໄຟສະໝ່ຳສະເໝີເນາະ ຈະເຮັດໃຫ້ເນື້ອໄກ່ນຸ້ມເນາະ, ກອບເຂົ້າໄປແຕ່ນອກເນາະ, ເອີ້ນກອບນອກນຸ້ມໃນຫັ້ນນະພີ່ນ້ອງ. ນີ້ຫຼັງຈາກນັ້ນແມ່ບ້ານເພິ່ນກໍທຳການໂຄເລ ໂຄເລເນາະ, ໂຄເລໃຫ້ເຂົ້າກັບເນື້ອໄກ່ເນາະ ທີ່ກຽມໄວ້ເດີພີ່ນ້ອງເດີ. ນີ້ໃຫ້ເຄື່ອງປຸງເຂົ້າກັບເນື້ອໄກ່ເນາະ. ຫຼັງຈາກນັ້ນເພິ່ນກໍຊິເອົາຝາໝໍ້ມາປິດໄວ້ເນາະ, ໝັກໄວ້ປະມານ 5-6 ນາທີ ປະມານນັ້ນແຫຼະພີ່ນ້ອງ. ນີ້ຫຼັງຈາກນັ້ນກໍໄດ້ເວລາເນາະ ຈະທຳການປີ້ງແລ້ວບັດນີ້ພີ່ນ້ອງ. ນີ້ການປີ້ງນີ້ກໍໃຊ້ເວລາພໍສົມຄວນຢູ່ພີ່ນ້ອງເນາະ, ເພາະວ່າເຮົາໃຊ້ໄຟກາງເດ້, ໄຟກາງເນາະ, ຄ່ອຍປີ້ງເນາະ, ເຝົ້າ ໄປເຝົ້າຢູ່ເນາະ, ຄ່ອຍປີ້ງໄປເລື້ອຍໆ ຈົນເນື້ອໄກ່ກອບແຫ້ງເນາະ, ກອບນອກນຸ້ມໃນຫັ້ນແຫຼະພີ່ນ້ອງ. ນີ້ຫຼັງຈາກນັ້ນແມ່ບ້ານກໍທຳການປີ້ງເນາະ. ນີ້ຖືວ່າໃນເຕົາປີ້ງເພິ່ນນີ້ກໍຍັງເປັນເຕົາໝັກ ເຕົາຖ່ານເດີພີ່ນ້ອງເດີ, ຈະບໍ່ມີເຕົາອົບ ບໍ່ມີເນາະ, ແບບພື້ນບ້ານ ພື້ນບ້ານພີ່ນ້ອງ. ນີ້ພື້ນບ້ານເດີພີ່ນ້ອງເດີ, ເຮືອນຄົວແມ່ບ້ານພາກອນໄອຕິມແຊບກໍປະມານນີ້ເດີ. ນີ້ຫຼັງຈາກນັ້ນເພິ່ນກໍທຳການຄ່ອຍປີ້ນໄປປີ້ນມາເດີພີ່ນ້ອງ. ນີ້ເຮັດໃຫ້ເນື້ອໄກ່ສຸກກອບເດີພີ່ນ້ອງ. ນີ້ເນາະ ໃຊ້ເວລາພໍສົມຄວນຢູ່ເດີພີ່ນ້ອງເດີ, ຄ່ອຍປີ້ນ ຄ່ອຍປີ້ນໄປເລື້ອຍໆເນາະ ຈົນສຸກພຸ້ນນະພີ່ນ້ອງ. ນີ້ ຄັນຢາກກິນແຊບກໍຕ້ອງໄດ້ໃຊ້ເວລາເດີພີ່ນ້ອງເດີ. ນີ້ເນາະ ອັນນີ້ແມ່ນການປີ້ງໄກ່ເດີ, ອັນນີ້ປີ້ງໄກ່ລາດພີ່ນ້ອງ, ໄກ່ກໍໄກ່ລ້ຽງເອງເດີທຸກໆທ່ານ. ນີ້ຝາກເດີທຸກໆທ່ານ, ຝາກກົດໄລ ກົດແຊ ກົດຕິດຕາມເນາະ ໃຫ້ຊ່ອງພາກອນໄອຕິມແຊບເນາະ, ເພື່ອເປັນກຳລັງໃຈ ໃນການເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໄປນຳກັນເລື້ອຍໆເດີພີ່ນ້ອງ. ຢ່າຟ້າວເບື່ອກັນເດີ, ມີຫຍັງກະທັກທາຍສະບາຍດີ, ມີຫຍັງກະຄອມເມັນໄດ້ພີ່ນ້ອງ. ບໍ່ເປັນຫຍັງເດີພີ່ນ້ອງເດີ, ຊ່ອງພາກອນໄອຕິມແຊບຍິນດີປັບປຸງປ່ຽນແປງເດີ, ຖ້າຍັງບໍ່ຄັກປານໃດກໍເນາະພີ່ນ້ອງເນາະ. ຂອບອົກຂອບໃຈເດີທຸກໆທ່ານທີ່ເຂົ້າມາເບິ່ງມາຊົມ. ນີ້ແມ່ບ້ານເພິ່ນກະປີ້ງສຸກແລ້ວພີ່ນ້ອງ. ນີ້ປີ້ງໄກ່ ເມນູປີ້ງໄກ່ລາດ ມື້ນີ້ແຊບໆນຳກັນພີ່ນ້ອງ. ໜ້າຕາອອກມາກໍຊິປະມານນີ້ເດີພີ່ນ້ອງເດີ. ນີ້ໜ້າຕາເປັນຮັບປະທານຢູ່ບໍ່ທຸກໆທ່ານເນາະ? ເຂົ້າມາຮອດນີ້ເນາະ ກໍຖືວ່າຄລິບນີ້ກໍຂໍຈົບພຽງສ່ຳນີ້ເດີທຸກໆທ່ານເດີ. ຂ ອບອົກຂອບໃຈເດີ ບາຍບາຍ.